ເຄ ພີ່ນ້ອງເອີຍ ມື້ນີ້ກະເປີດພາບມາຢູ່ທີ່ບ້ານແບງ ເມືອງລະມາມ ແຂວງເຊກອງ ພີ່ນ້ອງເອີຍ. ມາຢູ່ທີ່ບ້ານນ້ອງລອຍ ພີ່ນ້ອງເອີຍ. ມາຫານ້ອງລອຍມື້ນີ້ ເພາະວ່າສາວໜູນາກະເຫັນແຕ່ໃນຄລິບທາງທີມງານເພິ່ນ ພີ່ນ້ອງເອີຍ, ແຕ່ວ່າສາວໜູນາກະບໍ່ໄດ້ທັນເຂົ້າມາຫານ້ອງເພິ່ນ. ແຕ່ມື້ນີ້ມີໂອກາດເນາະ ສາວໜູນາກັບທີມງານກະໄດ້ເຂົ້າມາຫານ້ອງເພິ່ນ ພີ່ນ້ອງເອີຍ. ຢູ່ທີ່ບ້ານແບງ ເມືອງລະມາມ ແຂວງເຊກອງ ພີ່ນ້ອງເອີຍ. ມາພ້ອມທີມງານມື້ນີ້ ພີ່ນ້ອງເອີຍ. ມາກັບບ່າວມິກ ບ່າວຊາຍ ແລ້ວກະນ້ອງສາວນິດ ມື້ນີ້ມາກັນສີ່ຄົນ ພີ່ນ້ອງເອີຍ. ເພາະວ່າມື້ນີ້ກະເປັນວ່າມື້ນີ້ກະສາວໜູນາມີໂອກາດໄດ້ມາຢ້ຽມຢາມນ້ອງເພິ່ນ ເພາະວ່າກະຢາກມາດົນແຫຼະພີ່ນ້ອງ ແຕ່ກະບໍ່ທັນມີໂອກາດໄດ້ລົງມາຫານ້ອງເພິ່ນມື້ນີ້ ກະເລີຍວ່າມື້ນີ້ຈັ່ງໄດ້ມີໂອກາດມາຫາກັບທີມງານເລີຍ. ໂອເຄ ພີ່ນ້ອງ ກ່ອນອື່ນກະຫັນໜ້າຫັນຕາມາທາງພີ້ກ່ອນເນາະ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ໆແມ່ໆ ພີ່ນ້ອງລຸງປ້າອາວອາ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຈະຢູ່ຝັ່ງໄທຝັ່ງລາວ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ມື້ນີ້ກະມາພົບມາພໍ້ກັນ ພີ່ນ້ອງເອີຍ ຢູ່ທີ່ບ້ານນ້ອງລອຍ. ມື້ນີ້ກະສາວໜູນາພ້ອມດ້ວຍທີມງານກະມາຫາບ້ານນ້ອງລອຍເພິ່ນ ພີ່ນ້ອງເອີຍ. ຢາກມາພົບ ຢາກມາເຫັນນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍ ເພາະວ່າເບິ່ງແຕ່ໃນຄລິບທີມງານ ກະສາວໜູນາເອງກະຄິດອີ່ຕົນສົງສານນ້ອງເພິ່ນ ພີ່ນ້ອງເອີຍ ທີ່ວ່າເຫັນເຫດການເປັນຈັ່ງຊັ້ນເນາະ. ກະເລີຍວ່າມື້ນີ້ສາວໜູນາໄດ້ເຂົ້າມາຫານ້ອງເພິ່ນ. ໂອເຄ ພີ່ນ້ອງເອີຍ ມື້ນີ້ກະຊິເຂົ້າໄປຫານ້ອງລອຍເພິ່ນເລີຍເນາະ ພີ່ໆນ້ອງໆ. ໂດຍ ມາຫານ້ອງລອຍ ໂດຍ ມາຫານ້ອງລອຍມື້ນີ້ເນາະ. ອັນນີ້ລະ ໂດຍ ທາງທີມງານເຂົ້າມາພີ່ນ້ອງ. ໂດຍ ກະພາສາວນິດ ແລ້ວກະເອື້ອຍແຫຼະເຂົ້າມາ. ໂດຍ ຍັງບໍ່ທັນມາ ເຄີຍມາແຕ່ວ່າເນາະ ບ້ານນ້ອງລອຍນີ້ບໍ່ທັນໄດ້ມາຈັກເທື່ອໃດ. ແມ່ນ ເຫັນແຕ່ໃນຄລິບທາງທີມງານ. ໂດຍ ເຂົ້າໄປຫາ ຢູ່ໃນນີ້ແຫຼະເພິ່ນຢູ່. ໂດຍ ໂດຍ ໂອເຄ ໄປ. ສະບາຍດີບ່າວມິກ. ສະບາຍດີສາວນິດ. ໂດຍ ນະ ວ່າສາວນິດ. ໂອ້ຍ ບ່າວມິກກະລົງຕະຫຼອດເນາະ ເອື້ອຍກັບນ້ອງເດ້. ໜູກັບນິດມັນຄືກັນເນາະ ມັນໃກ້ໆກັນເດ້. ແມ່ນ ໂດຍ ເຂົ້າໄປຫານ້ອງລອຍບໍ່? ແມ່ນ ໄປ ເຂົ້າໄປນຳກັນເນາະ. ເຂົ້າກ່ອນກະໄດ້ ໄປ ເຂົ້າໄປເລີຍແຫຼະ ເພິ່ນຢູ່. ໂອເຄ ພີ່ນ້ອງເອີຍ ມື້ນີ້ກະສາວໜູນາໄດ້ເອົານົມມາໃຫ້ນ້ອງລອຍເພິ່ນ ພີ່ນ້ອງເອີຍ. ຕົ້ນນ້ອງເພິ່ນ ທາງນ້ອງເພິ່ນຫັ້ນ ຊ່ວຍຫຍັງກະຊ່ວຍໄດ້ ມີແຕ່ວ່າເພິ່ນວ່າຫຍັງ ແພມເພີດ ທາງອ້າຍບ່າວເຈັບເພິ່ນວ່າ. ໂອ້ ຊ່ວຍໄດ້ແພມເພີດ ແລ້ວກະນົມ ແມ່ນບໍ່ມິກເນາະ? ໂດຍ ນົມກັບແພມເພີດ ຊ່ວຍນ້ອງເພິ່ນໄດ້ ເພາະວ່າເຮົາຊິຊື້ອີ່ຫຍັງເຂົາເອີ້ນວ່າ ຊື້ຊີ້ນຊື້ສັງ ຊື້ຊີ້ນຊື້ສັງກະກິນບໍ່ໄດ້. ໂອ້ ນ້ອງເພິ່ນກິນບໍ່ໄດ້ບໍ່? ໂດຍ ກິນຜັກກິນຫຍັງ. ໂອ້ ກິນຜັກ ກິນບໍ່ໄດ້ ຂອງແຂງ ຖືວ່າກິນບໍ່ໄດ້ເລີຍນະ. ໂດຍ ໂດຍ ທາງອ້າຍເພິ່ນວ່າ ກະເລີຍໄດ້ມາຊື້ນົມນີ້ກະດີແລ້ວ. ໂດຍ ແມ່ນ ເພາະວ່າເຫັນນ້ອງເພິ່ນກະຄິດສົງສານ. ໂດຍ ກະເລີຍວ່າສາວໜູນາກະບໍ່ມີຫຍັງໃຫ້ ກະເລີຍຄິດຊອດວ່າ ເອີ ຊື້ນົມໄປຝາກນ້ອງເພິ່ນມື້ນີ້. ຊື້ນົມ. ແມ່ນ ໂດຍ ກິນເຂົ້າກະຄືແນວນັ້ນແຫຼະພີ່ນ້ອງ ເພິ່ນ. ໂດຍ ກິນກະມັນກິນບໍ່ໄດ້ເດ້ ເພາະມັນຫຍັງນະ ມັນແບບອ່ອນບໍ່ເພິ່ນວ່າ. ໂອ້ ປົກແຂະ ອັນນັ້ນ ຄາງກະໄຕບໍ່? ໂດຍ ໄປ ຄືເຮົາຊິຄົບມືນີ້ ເພິ່ນວ່າຄົບບໍ່ໄດ້ ຕາມນັ້ນ. ໂອ້ ຄົບບໍ່ໄດ້ເລີຍບໍ່? ອ່ອນ. ແນວແຂງຄືວ່າບໍ່ໄດ້ເນາະ ມັນເຈັບ. ສົງສານນ້ອງເພິ່ນນີ້ເນາະ. ໃຫ້ນ້ອງເພິ່ນ. ໄປ ມີແຕ່ວ່າໄປ ເຂົ້າໄປນຳກັນ. ແລ້ວລະບໍ່ສາວນິດ? ແລ້ວລະບໍ່ສາວນິດ? ສະບາຍດີເດີ. ໂດຍ ສະບາຍດີພີ່ນ້ອງ. ພໍດີລະ ເຂົ້າກັບສາວນິດເລີຍ ຕໍ່ກັນໄດ້. ໄປ ໄປ ບ່າວມິກ ເຂົ້າໄປນຳກັນ. ໄປ ສາວນິດ ໄປຖາມນຳກັນເລີຍ. ນຳໜ້າໃຫ້ນ້ອງສາວນິດເພິ່ນນຳໜ້າມື້ນີ້ ພີ່ນ້ອງເອີຍ. ຢ່າວ່າໃສ່ເຂົ້າໄປ. ນີ້ນ້ອງເພິ່ນກໍຢູ່ໃນພຸ້ນ ສາວໜູນາ. ໂອ້ ມື້ນີ້ມັດຜົມໄດ້ເດ້ມື້ນີ້ ງາມເລີຍເດ້ເພິ່ນ. ສະບາຍດີ. ສະບາຍດີ. ໂອ້ ເປັນເວົ້າອີກເນາະ ບ່າວສາຍ. ສະບາຍດີເພິ່ນວ່າ. ເພິ່ນດີໃຈໄດ້ເຫັນເຮົາມາ. ໂດຍ ໂດຍ. ບ້າ ເປັນຈັ່ງໃດລະ? ດີໃຈບໍ່? ດີໃຈບໍ່ລະ ທີ່ເຫັນພວກເອື້ອຍມາ? ດີໃຈ. ເຂົ້າມານັ່ງໃນ. ໂດຍ ກິນເຂົ້າພຸ້ນລະບໍ່ເພິ່ນຕອນເຊົ້ານີ້? ກິນແລ້ວ. ເພິ່ນກິນຫຍັງ? ຊີ້ນຄວາຍເຂົາເຈົ້າໃຫ້. ໂອ້ ໂດຍ ໂດຍ. ນ້ອງເພິ່ນເອີ້ນເຂົ້າມາຢູ່ຫັ້ນ ເພິ່ນເດມືເຂົ້າມາຫາຢູ່ ໃຫ້ທາງທີມງານເຂົ້າມາຫາເພິ່ນ. ເຂົ້າແມ່ ບ່າວສາຍ ບ່າວມິ ໄປເຂົ້າໄປກ່ອນ. ຕົ້ນເພິ່ນເນາະ ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. ສະບາຍດີ. ໂດຍ. ສະບາຍດີ. ສະບາຍດີ. ສະບາຍດີ ນ້ອງລອຍ. ສະບາຍດີ. ໂດຍ ສະບາຍດີ. ເທື່ອທີສອງໄດ້ບ່າວມາຫາ. ເພິ່ນຄືຊິຈື່ດີແຫຼະເນາະ ບ່າວມິກເນາະ ເພາະວ່າເປັນງວດທີສອງແລ້ວເນາະ ບ່າວມິກເນາະ. ແມ່ນ. ຈື່ບ່າວບໍ່? ຈື່ບໍ່? ຈື່ເພິ່ນວ່າ. ເວລາທີ່ວ່າເພິ່ນດີໃຈ ເພິ່ນເຮັດອາການຈັ່ງຊັ້ນບໍ່? ບໍ່ເອື້ອຍ? ແມ່ນ. ແບບນີ້ເລີຍຕະຫຼອດ. ບໍ່? ບໍ່ມີແນວປູໃຫ້ເພິ່ນ ເພິ່ນບໍ່ມັກ. ບໍ່ມີ. ບໍ່ມີແນວປູ. ໂດຍ. ມີເສື່ອ ເສື່ອນ້ອຍເນາະ. ແມ່ນ. ປູເຂົາເພິ່ນ ມີເສື່ອນ້ອຍ ມີພົມປູເນາະ. ພື້ນນີ້ມັນແຂງນີ້ເດ້. ແມ່ນ. ເຈັບບໍ່? ເຈັບບໍ່ນອນພື້ນນີ້? ບໍ່ເຈັບເພິ່ນວ່າ. ເວົ້າລາວກໍໄດ້ເດ້. ເພິ່ນເວົ້າລາວ ນ້ອງເພິ່ນເວົ້າລາວ. ໂດຍ. ໂອ້ ປົກກະຕິແລ້ວນ້ອງເພິ່ນຊົນເຜົ່າໃດ? ກະຕູ. ເຜົ່າກະຕູ. ໂດຍ. ເອີ ແຕ່ວ່ານ້ອງເພິ່ນເວົ້າລາວໄດ້ເນາະ ສະໜິດ. ໂດຍ. ປັດປາກແບບ ເວົ້າແບບຊົນເຜົ່າເອງໄດ້ເປັນບໍ່? ເປັນ. ໂອ້ ໂອເຄ ນ້ອງຢາກແນະນຳໂຕເດີ ເພາະວ່ານ້ອງມາມື້ນີ້ກັບທີມງານສາຍບຸນ ແລ້ວກໍມາທັງກັບບ່າວມິກ ແລ້ວກໍບ່າວຊາຍເພິ່ນ ແລ້ວກໍນ້ອງສາວນິດ ທີ່ວ່າບ່າວເຈັບກັບບ່າວຕູນເພິ່ນໄດ້ມາງວດກ່ອນເນາະ. ໂດຍ. ນ້ອງເອງກໍຊື່ສາວໜູນາ. ໂດຍ. ມີແບບວ່າມີຈິດໃຈທີ່ວ່າເປັນຫ່ວງນ້ອງເພິ່ນ ເຫັນທາງຄລິບບ່າວເຈັບ ແລ້ວກໍຄລິບທີມງານເພິ່ນມາຖ່າຍ ກໍເລີຍວ່າມື້ນີ້ມີໂອກາດໄດ້ເຂົ້າມາຫານ້ອງ ນ້ອງລອຍເນາະ. ໂດຍ. ກໍເລີຍວ່າໄດ້ເຂົ້າມາຫານ້ອງເພິ່ນ ມື້ນີ້ຢາກມາຖາມຂ່າວ ມາເບິ່ງນ້ອງຕົວຈິງນີ້ແຫຼະ. 8 ປີ. 8 ປີບໍ່ນີ້? ໂດຍ. ຢູ່ແບບນີ້. ເປັນແຕ່ນ້ອຍເລີຍບໍ່ ຫຼືວ່າຈັ່ງໃດ? ແຕ່ນ້ອຍ. ແຕ່ນ້ອຍ. ສາມາດແຕ່ເລີ່ມຮູ້ຈັກຄວາມ. ອໍ ໂດຍ ໂດຍ ຖືວ່າຕອນທີ່ວ່າເກີດທີແລກກໍປົກກະຕິເນາະ. ກໍເອື້ອຍກໍບໍ່ຮູ້ປານໃດ. ໂດຍ ເພາະວ່າຕອນນັ້ນເພິ່ນກໍບໍ່ທັນໄດ້ເໜັງຕີງປານໃດເນາະ. ຍັງນ້ອຍ ເຂົາກໍບໍ່ທັນໄດ້. ໂດຍ ໂດຍ. ຕອນຢູ່ກຳກໍເອື້ອຍບໍ່ໄດ້ຈັບປານໃດ ມີແຕ່ເອື້ອຍລາວມາຈັບໃຫ້. ໂອ້. ອາບນ້ຳໃຫ້. ໂດຍ ໂດຍ ໂດຍ. ແຕ່ວ່າລາວວ່າຄືເດັກນ້ອຍທົ່ວໄປລາວ. ອໍ. ເອື້ອຍເອງກໍມາຮູ້ຕອນອາຍຸ 4 ເດືອນ 5 ເດືອນ. 3-4 ເດືອນ 5 ເດືອນ ເຮົາຈຶ່ງຮູ້ຈັກ. ອໍ. ຈັ່ງຮູ້ລາວເປັນ. ໂດຍ ໂດຍ. ວ່າເດັກນ້ອຍສ່ຳນັ້ນເຂົາຊິເລີ່ມຄານເລີ່ມອັນນັ້ນແລ້ວ. ໂດຍ ຖືວ່າແຕ່ 4 ເດືອນຮອດເລີ່ມຄານແລ້ວ ເພິ່ນບໍ່ໄດ້ຄານເລີຍເນາະ? ບໍ່. ລາວຄວາມກໍບໍ່ເປັນ. ຄວາມກໍບໍ່ໄດ້. ກໍລາວຄວາມບໍ່ເປັນແລ້ວ ເອື້ອຍຈັ່ງຮູ້ວ່າລາວເປັນແບບນີ້. ໂອ້. ສະຫຼາດໄດ້ເຫັນ. ແມ່ນ. ແຄ່ຄົນມານີ້ ທັກທາຍສະບາຍດີ. ສະໜິດກໍຍັງວ່າ ໂອ້ ຈົນບໍ່ຢາກເຊື່ອນີ້ແຫຼະ ພີ່ນ້ອງເອີຍເນາະ. ປົກກະຕິແລ້ວຄົນສົມບູນແບບຍັງບໍ່ໄດ້ສ່ຳເພິ່ນເລີຍ. ແມ່ນ. ເນາະ. ຈື່ເອື້ອຍບໍ່? ເອື້ອຍຫຍັງ? ອຸ້ຍ ເອື້ອຍໜູນາ ຈື່ຊື່ໄດ້ເສີຍເນາະ. ພີ່ນ້ອງເອີຍ ຂໍອະນຸຍາດເດີເອື້ອຍ ສາວໜູນາຢາກຖາມຊື່ເອື້ອຍ ຊື່ຈັ່ງໃດ? ຊື່ເກີດ. ຊື່ເກີດ. ໂດຍ. ພໍ່ນ້ອງລອຍເພິ່ນເດ? ລາວຂຶ້ນການ. ໂອ້ ເພິ່ນໄປການ. ໂດຍ. ເພິ່ນເຮັດວຽກຫຍັງ? ທະຫານ. ໂອ້ ທະຫານຢູ່ທ່າແຕງ. ເປັນທະຫານຢູ່ທ່າແຕງ. ໂດຍ. ຮັບໃຊ້ຊາດເນາະ ສະໜິດເນາະ ພໍ່ນ້ອງລອຍເພິ່ນ. ນວດເລີຍ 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 ດີໃຈສຳລັບສາວ ເພິ່ນດີໃຈແຮງ. ເຂົ້າມາແມ່. ບ່າວຊາຍແຫຼະ ເພິ່ນວ່າ ແມ່ເອີຍ ບ່າວຊາຍໜ້າຄືອ້າຍຕຸນ. ເອີ ເພິ່ນວ່າບໍ່? ແມ່ນ. ພີ່ນ້ອງເອີຍ ເຫັນຫວານເຫັນແວວເດ້. ເຮັດຕາຫວານກໍເປັນໄດ້ ເຫັນບໍ່? ສາຍເຂົ້າມາແມ່ ມານັ່ງຢູ່ນີ້ກໍໄດ້ ນັ່ງນຳກັນ. ນ້ອງເພິ່ນ ແນມເລີຍ ສົ່ງຈິດໄປຫາຢູ່ ວ່າຄິດຮອດ. ນ້ອງເພິ່ນດີໃຈ. ແມ່ນ ຄິດຮອດ ດີໃຈ. ແຕ່ວ່າຄົບທັງທີມງານມື້ນີ້ ພີ່ນ້ອງເອີຍ ບ່າວມິກ ນ້ອງສາວນິດ ແລ້ວກະທັງບ່າວຊາຍ ພີ່ນ້ອງເອີຍ. ເຂົ້າມາຢ້ຽມຢາມນ້ອງລອຍ ດ້ວຍຄວາມເປັນຫ່ວງເປັນໃຍເນາະ ສາວນິດ. ໂດຍ. ນ້ອງເພິ່ນແຕ່ລະມື້ເພິ່ນກິນເຂົ້າກັບສັງເອື້ອຍ? ໄຂ່. ກິນເຂົ້າກັບໄຂ່ບໍ່? ໂດຍ. ໂອ້ ຢາກບໍ່ລະໄຂ່? ຢາກບໍ່? ກິນຜັກ. ບໍ່ຢາກ. ບໍ່ມີຜັກ. ຢາກ. ກິນ. ຄິດວ່າບໍ່ຢາກເນາະ. ກິນໄຂ່ ກິນຜັກ ກິນມະເຂືອ. ບໍ່ມີຜັກນະ ຈ້ຳເກືອ. ຈ້ຳເກືອ. ແມ່ນ. ໂດຍ ແມ່ນ ຟັງບໍ່ຄັກເດ້ ກໍຄຸມແຕ່ເວົ້າກັບນ້ອງນ້ອຍເພິ່ນຢູ່ ຄຸມແຕ່ປາກກັບນ້ອງລອຍຢູ່. ເບິ່ງເພິ່ນແນມແຕ່ເຈົ້າເລີຢູ່ ມາສາຍ ນ້ອງລອຍແນມແຕ່ເຈົ້າເລີຢູ່ຫັ້ນ. ສອງເທື່ອ ບໍ່ໄດ້ເຂົ້າມາ ໄດ້ເຂົ້າມາເທື່ອທີສອງ ເຂົ້າມາແຕ່ມື້ແລກ. ແມ່ນ. ຕຸນ. ຄືບ່າວຕຸນເນາະ. ບ່າວຕູນ. ບໍ່ ອ້າຍຕຸນລາວ. ໂອ້ ອ້າຍຕຸນບໍ? ນ້ອງເພິ່ນບໍ່ ຫຼືວ່າອ້າຍເພິ່ນບໍ່ ຫຼືວ່າຈັ່ງໃດ? ອ້າຍເພິ່ນ. ໂອ້ ເອື້ອຍມີລູກຈັກຄົນ? ລູກອ້າຍ ເພື່ອນ. ໂອ້ ລູກອ້າຍລູກນ້ອງບໍ? ສາວໜູນາກໍຄິດວ່ານ້ອງລອຍເພິ່ນກໍມີອ້າຍອີກເນາະ. ໂດຍ ໂດຍ ລູກກົກບໍ່ນີ້? ໂດຍ. ມີນ້ອງ ມີນ້ອງແລ້ວບໍ່? ມີ ນ້ອງ ນ້ອງຜູ້ຍິງຜູ້ຊາຍ? ຜູ້ຍິງ. ຜູ້ຍິງ. ໂດຍ. ພີ່ນ້ອງເອີຍ ຖືວ່າໄດ້ແຕ່ລູກຜູ້ຍິງເນາະ ທັງສອງເນາະ. ໂດຍ. ຄືຈະໄປຫຼິ້ນນຳເຂົາບໍ່ລະ? ບໍ່. ໜາວບໍ່? ໜາວບໍ່ມື້ນີ້? ບໍ່ ມື້ນີ້ບໍ່ໜາວ. ແຕ່ລະມື້ໄດ້ໜາວບໍ່? ບໍ່ໜາວ. ແມ່ນ. ພີ່ນ້ອງເອີຍ. ກຳເອງ. ກຳເອງ. ແມ່ນ. ອັນນັ້ນ ມາເຫັນນ້ອງເພິ່ນແລ້ວກະປຶ້ມ ແລ້ວກະມັນເປັນລັກສະນະແບບສະອື້ນເນາະ ນຳບ່າວສາຍເນາະ ອີ່ຕົນນ້ອງເພິ່ນ ຢາກຊ່ວຍນ້ອງເພິ່ນ ພີ່ນ້ອງເອີຍ. ແຕ່ວ່າເຮົາບໍ່ເປັນຊິຊ່ວຍຈັກ ແມ່ນ. ມັນຊ່ວຍຫຍັງບໍ່ໄດ້ເນາະເອື້ອຍເນາະ. ແມ່ນ. ຖືວ່າເປັນອັນນີ້ເລີຍ ແບບນ້ອງເພິ່ນຕ້ອງຊ່ວຍໂຕເພິ່ນເອງເນາະ. ໂດຍ. ມີແຕ່ ຖ້າວ່າເປັນລອຍແບບບໍ່ຈັງກໍຍັງໄຄແນ່ເນາະ. ຖ້າຂຶ້ນແຮງໆນີ້ຈັງເລີຍບໍ່? ຈັງ. ຈັງ. ໂອ້. ສູ້ໆ. ສູ້ໆ ເຮັດເບິ່ງສັນຍະລັກແນວໃດ ສູ້ໆ ແນວໃດນີ້ ຍົກມືສອງນິ້ວ ສູ້ໆເດີ. ເອື້ອຍກະຄິດແລ້ວກະອີ່ຕົນ ເວົ້າຫຍັງຕໍ່ບໍ່ໄດ້ ຕື່ນ ຢາກກິນນົມ ຕື່ນຕັນໃຈແຮງສະໜິດ. ມີແຕ່ວ່າບ່າວສາຍເຈາະໃຫ້ນ້ອງເພິ່ນເດີ ເຈາະໃຫ້ນ້ອງລອຍເພິ່ນກ່ອງໜຶ່ງ. ກິນບໍ່ນົມ? ກິນບໍ່ລະ? ກິນ. ຖືວ່າ ກິນນົມ. ດີໃຈເດ້ບ່າວສາຍ ທີ່ວ່ານ້ອງເພິ່ນມັກນົມ. ສາວໜູນາໄປຊື້ນົມມາໃຫ້ນ້ອງເພິ່ນ. ປີ້ງເປ້ບໍ່ກິນ ໃຫ້ບ່າວສາຍ. ຈະມອບໃຫ້ເພິ່ນ. ເປັນບໍ່ດູດເປັນເນາະ? ເປັນ. ເປັນບໍ່? ກິນເນາະ? ເອົາ. ບໍ່ຢາກ ໃຫ້ທາງບ່າວສາຍປ້ອນນົມນ້ອງລອຍເພິ່ນ ພີ່ນ້ອງເອີຍ. ມັນບໍ່ຖະໜັດ ພີ່ນ້ອງ. ມັນເຫ່ຍ ຢ້ານມັນເຫ່ຍ. ໂດຍ. ໃສ່ຈອກເນາະ. ຈອກບໍ່ເປັນກິນ. ແຮງຈອກແຮງບໍ່ເປັນກິນແຫຼະ. ມີແຕ່ທໍ່ເນາະ. ໂອ້ ພີ່ນ້ອງເອີຍ. ຄ່ອຍກິນ ຄ່ອຍກິນ. ຄ່ອຍກິນເດີລະ. ຄ່ອຍ ຄ່ອຍ. ໂອ້. ເອົາແພ້ເຊັດ. ແພ້ເຊັດ. ນີ້ ໂອເຄ. ໃສ່ໃນບ່າວສາຍແພ້. ອີກແບບ ຫິວແຮງເນາະ. ບໍ່ດົນເທື່ອເພິ່ນໄດ້ກິນ. ບໍ່ດົນຈະໄດ້ກິນເທື່ອໜຶ່ງ. ຕອນອ້າຍເພິ່ນກໍຊື້ມາຢູ່ ໝົດແລ້ວນັ້ນ ເກັບມາໝົດແລ້ວເນາະ. ຍັງ. ຍັງ ຍັງບໍ່? ຍັງສອງກ່ອງ. ໂອ້. ໄດ້ດົນແລ້ວໄດ້ ພີ່ນ້ອງ. ແຊບບໍ່ລະ? ແຊບບໍ່? ເອີ ຄັນແຊບມາ ເອື້ອຍມາ ມື້ໜ້າເອື້ອຍມາຝາກໃຫ້ອີກເດີ ເດີ ເອີ ສັນຍາກັນເນາະ. ພີ່ນ້ອງເອີຍ ມີແຕ່ວ່າເປັນແພັກເລີຍ ເອື້ອຍເອົາໃຫ້ມື້ນີ້ເດີ ລະ ຂອບໃຈ ຂອບໃຈເອື້ອຍ. ໂອ້ຍ ຂອບໃຈເພິ່ນນະ ໂດຍ ໂດຍ ສູ້ໆເດີ ສູ້ໆເດີຫຼ້າເດີ ນ້ອງເພິ່ນມັກນົມ ພີ່ນ້ອງເອີຍ ເຫັນນ້ອງເພິ່ນກິນນົມແລ້ວກະ ມັກທີ່ສຸດ. ມັກແຮງເນາະ ນົມເນາະ ດູດເອົາ ດູດເອົາ ພີ່ນ້ອງເອີຍ. ແຕ່ນົມ. ມັນ ໂດຍ ນົມ ພີ່ນ້ອງ ຄັນມີຜູ້ໃຫຍ່ຊ່ວຍກໍມີແຕ່ນົມກັບແພມເພີດ. ໂດຍ. ເນາະແມ່ເນາະ. ໂດຍ ແພມເພີດ ນົມນີ້ຖືວ່າຊ່ວຍໄດ້ເນາະ ແຕ່ວ່າຊ່ວຍທາງອື່ນບໍ່ໄດ້ເນາະ. ຊ່ວຍແນວອື່ນບໍ່ໄດ້. ໂອ້ຍ ເພິ່ນຍິ້ມ ບ່າວສາຍເວົ້າຖືກໃຈ. ບໍ່ເຈັບບໍ່ນີ້? ເຈັບບໍ່? ຮະ? ບໍ່. ບໍ່ ເພິ່ນວ່າ ເຈັບບໍ່? ບໍ່ ເປັນຫາຍຢູ່ບໍ່? ບໍ່ເປັນຫາຍບໍ່? ບໍ່ເປັນຫາຍເນາະ. ບັດເວລາເຮົາຊິໄປອາບນ້ຳອາບອີ່ຫຍັງນີ້ກະອຸ້ມເພິ່ນໄປແລ້ວເນາະ. ແມ່ນ ປະຢູ່ນີ້. ປະຢູ່ນີ້ບໍ່? ເຊັດເອົາບໍ່? ໂອ້. ອາບນ້ຳກະຈູງ. ໂອ້ ໂດຍ ໂດຍ ຕົ້ນນ້ອງເພິ່ນເນາະ ທີ່ວ່າສູ້ຊີວິດຂະໜາດເນາະ ບ່າວມິກ. ໂດຍ. 8 ປີພຸ້ນ ພີ່ນ້ອງເອີຍ. ອັນນີ້ນ້ອຍ 8 ປີເນາະ ແຕ່ປີໜຶ່ງນີ້ຖືວ່າດົນເຕີບນະ. ແມ່ນ. ນີ້ 8 ປີ. ນີ້ແຮງ 8 ປີ. ຈັກຄວາມໝົດ ແຕ່ວ່າຮ່າງກາຍເພິ່ນມັນບໍ່ສົມບູນ. ໂດຍ ຍິ້ມໃສ່ເອື້ອຍນິດອີກ. ສູ້ໆເດີ. ສູ້ເດີຫຼ້າເດີ. ໃນແຕ່ລະມື້ນີ້ເພິ່ນກິນນົມເບິດຈັກກ່ອງ? ສອງ. ສອງກ່ອງບໍ່? ປະຢັດສຸດ. ໂອ້ ປະຢັດສຸດ ພີ່ນ້ອງເອີຍ. ຄັນກ່ອງນ້ອຍແບບນີ້ນີ້ສອງກ່ອງ. ໂດຍ. ຄັນກ່ອງໃຫຍ່ນີ້ກ່ອງໜຶ່ງ. ໂອ້ ໂດຍ ໂດຍ. ບາງມື້ກໍບໍ່ໄດ້ໃຫ້ ປະຢັດ. ໂອ້. ປະຢັດ. ບາງມື້ກໍບໍ່ໄດ້ໃຫ້ ປະຢັດ. ມັນບໍ່ມີເດ້. ແມ່ນ ຍ້ອນຄວາມບໍ່ມີນີ້ແຫຼະເນາະ. ອີ່ຕົນນ້ອງເພິ່ນ ພີ່ນ້ອງເອີຍ. ຈັ່ງຊັ້ນແຫຼະ. ແນມ ແນມ ແນມເອື້ອຍນິດເພິ່ນ. ເອື້ອຍກິນແລ້ວເຂົ້າມື້ນີ້? ກິນແລ້ວ. ເອົາ ໄດ້ຫຍັງກິນ? ຊີ້ນຄວາຍ. ຊີ້ນຄວາຍ. ໂດຍ. ນ້ອງເພິ່ນດີໃຈເນາະ ທີ່ວ່າເຫັນທາງທີມງານເຮົາລົງມາເນາະ ເພິ່ນຍິ້ມ. ແຕ່ວ່າອ້າຍຕູນວ່າຊິມາແລ້ວມື້ວານ ແຕ່ມັນຄ່ຳ. ໂດຍ ພໍດີເພິ່ນລົງມາວານນີ້ ພໍດີຮອດບ້ານນ້ອງສຸລັດເນາະ. ບ້ານນ້ອງສຸລັດ ບ້ານນ້ອງນ້ອຍ ກໍເລີຍຄ່ຳ ໄດ້ກັບຄືນອີກ. ຄັນຊິລົງມານີ້ກໍຄ່ຳ ກໍເລີຍວ່າມື້ນີ້ກະທາງທີມງານຈັ່ງໄດ້ລົງມາຕໍ່ ເພາະວ່າຕອນນີ້ກະບ່າວຕູນເພິ່ນຍັງຕິດພາລະກິດນຳບ່າວສາຍເນາະ. ຖ້າວ່າເພິ່ນແລ້ວວຽກເພິ່ນທາງນັ້ນ ເພິ່ນກໍຊິໄດ້ລົງມາ. ເພິ່ນດີໃຈ. ພີ່ນ້ອງເອີຍ. ໂອເຄ ມັນຈັ່ງຊັ້ນແຫຼະ. ໂອເຄ ມີແຕ່ວ່າຈັ່ງຊັ້ນເດີເອື້ອຍເດີ. ໂດຍ. ນ້ອງລອຍ ສູ້ໆເດີ. ນ້ອງລອຍ ສູ້ໆເດີຫຼ້າເດີ ເອື້ອຍເປັນກຳລັງໃຈໃຫ້ເດີ. ເປັນຄືຫຍອກກັນກັບເອື້ອຍນິດເພິ່ນ ເອື້ອຍນິດເພິ່ນຫຍອກ ພີ່ນ້ອງເອີຍ. ໂດຍ ໂອເຄ ເອື້ອຍ ຈະໄດ້ ໂຊກດີເດີນ້ອງລອຍເດີ. ຈົບຄລິບກ່ອນ ນ້ອງລອຍ. ກ່ອນອື່ນໝົດ ໂດຍ ເອື້ອຍຂໍຂອບອົກຂອບໃຈທີ່ມາພາໄຂ່ນົມໃຫ້ນ້ອງລອຍເພິ່ນ. ໂດຍ. ຂໍຂອບໃຈເອື້ອຍນອກໜູນາ. ໂດຍ. ຂໍໃຫ້ໝັ້ນຍືນ. ໂດຍ ສາທຸ ໂດຍ. ຄຳອວຍພອນຂອງເອື້ອຍກໍຂໍໃຫ້ສະທ້ອນຍ້ອນກັບຫາເອື້ອຍເອງໝົດທຸກຢ່າງເດີ. ໃຫ້ທາງນ້ອງລອຍກໍມີສຸຂະພາບເຂັ້ມແຂງແຂງແຮງເດີ. ຫຼາຍໆ ຂໍໃຫ້ອາຍຸໝັ້ນຍືນ ສຸຂະພາບແຂງແຮງ ຢູ່ເຢັນເປັນສຸກເດີ. ໂດຍ. ສາທຸ. ໂອເຄ ໄປ. ໂອເຄ ມີແຕ່ວ່າຊິໄດ້ກັບເລີຍເດີເອື້ອຍເດີ. ໂດຍ. ຢູ່ດີມີແຮງເດີນ້ອງລອຍເດີ. ສູ້ໆເດີ ສູ້ໆເດີ. ໂດຍ. ເດີ ຄິດຮອດເດ້. ໂດຍ ຊິໄດ້ກັບປະນ້ອງລອຍແລ້ວມື້ນີ້. ໂອເຄ ໂອເຄ ໄປ ກັບກ່ອນເດີເອື້ອຍເດີ. ໂດຍ. ບາຍບາຍລະ ລອຍ ບາຍບາຍ. ໂອ້ ນ້ອງເພິ່ນບາຍບາຍພີ່ນ້ອງເອີຍ. ບໍ່ເຈັບບໍ່ໄຂ້ເດີລູກເດີ ເປັນຄົນຮູ້ເດີ. ໂດຍ. ມື້ໜ້າເອື້ອຍມາໃໝ່ເດີ. ໂອເຄ ໂຊກດີ ສູ້ໆ. ໄປພີ່ນ້ອງ ກັບບັດນີ້ ກັບບ້ານມື້ນີ້ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ມື້ນີ້ກະສາວໜູນາກັບທີມງານໄດ້ເຂົ້າມາຫານ້ອງລອຍເພິ່ນ ມາຖາມຂ່າວຖາມຄາວນ້ອງເພິ່ນ ກະຄືດັ່ງທີ່ວ່າພີ່ນ້ອງເອີຍ ມື້ນີ້ກະສາວໜູນາໄດ້ມາເຫັນນ້ອງເພິ່ນໂຕຄັ້ງແລກພີ່ນ້ອງເອີຍ ກະຮູ້ສຶກສົງສານນ້ອງເພິ່ນແຮງພີ່ນ້ອງເອີຍ. ແຕ່ສາວໜູນາກະຢາກຊ່ວຍເຫຼືອນ້ອງເພິ່ນຢູ່ ແຕ່ວ່າສາວໜູນາກະບໍ່ທັນໄດ້ມີງົບຫຼວງຫຼາຍພີ່ນ້ອງເອີຍ. ຖ້າມື້ໃດສາວໜູນາມີງົບເນາະ ສາວໜູນາກະຊິໄດ້ມາຫານ້ອງເພິ່ນ. ຫຼັກໆກະຢາກໄດ້ແພມເພີດກັບນົມພີ່ນ້ອງເອີຍ ນ້ອງເພິ່ນ. ພີ່ນ້ອງເອີຍ ກ່ອນອື່ນກະສາວໜູນາກາບຂອບອົກຂອບໃຈເດີ ພໍ່ໆແມ່ໆພີ່ນ້ອງລຸງປ້າອາວອາເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງໄທຝັ່ງລາວຕ່າງປະເທດເນາະ ທີ່ເຂົ້າມາຮັບເບິ່ງຮັບຊົມຄລິບສາວໜູນາແຕ່ຕົ້ນຈົນຈົບພີ່ນ້ອງເອີຍ. ສາວໜູນາກະຂໍອວຍໄຊໃຫ້ພອນ ໃຫ້ພໍ່ໆແມ່ໆພີ່ນ້ອງຈົ່ງມີສຸຂະພາບເຂັ້ມແຂງແຂງແຮງ ຕະຫຼອດປີໃໝ່ນີ້ຂໍໃຫ້ເຮັງໆປັງໆເດີ ໄປມາທາງໃດກະໃຫ້ແຄ້ວຄາດປອດໄພເນາະ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ສາວໜູນາກະຊິໄດ້ຂໍໂຕຈົບຄລິບໄວ້ພຽງສ່ຳນີ້ເດີ ພີ່ໆນ້ອງໆ ພໍ້ກັນໃໝ່ຄລິບຕໍ່ໄປ. ສຳລັບຄລິບນີ້ສາວໜູນາກະກ່າວຄຳວ່າສະບາຍດີ ບາຍບາຍ.